五、人物称谓表达，询问身份。 ການເອີ້ນບຸກຄົນ ສອບຖາມຂໍ້ມູນສ່ວນຕົວ. 哥哥 ອ້າຍ. 哥哥 ອ້າຍ. 姐姐 ເອື້ອຍ. 姐姐 ເອື້ອຍ. 男女朋友 ແຟນ. 男女朋友 ແຟນ. 老师 ອາຈານ. 老师 ອາຈານ. 同学 ໝູ່ຮ່ວມຫ້ອງ. 同学 ໝູ່ຮ່ວມຫ້ອງ. 朋友 ໝູ່. 朋友 ໝູ່. 领导 ຫົວໜ້າ. 领导 ຫົວໜ້າ. 同事 ໝູ່ຮ່ວມວຽກ. 同事 ໝູ່ຮ່ວມວຽກ. 对话练习。这是谁？ ນີ້ແມ່ນໃຜ? 这是老师。 ນີ້ແມ່ນອາຈານ. 这是谁的老师？ ນີ້ແມ່ນອາຈານຂອງໃຜ? 这是我的老师。 ນີ້ແມ່ນອາຈານຂອງຂ້ອຍ. 这是谁？ ນີ້ແມ່ນໃຜ? 这是领导。 ນີ້ແມ່ນຫົວໜ້າ. 这是谁的领导？ ນີ້ແມ່ນຫົວໜ້າຂອງໃຜ? 这是我的领导。 ນີ້ແມ່ນຫົວໜ້າຂອງຂ້ອຍ.